ບາດດຽວເລີຍບໍ່ນະ? ອໍ ໂອ້ຍ ໂອ້ ໂອ້ ຄືມັນຍັງ ມັນຄືຕີງເນາະ. ເອົານ້ຳມາໄດ້ເນາະ ໄວ້ຫັ້ນແຫຼະ ດຽວເພິ່ນພາກັນມາຫຍິບເອົາໂລດດອກ. ໃສ່ເປັນນ້ຳເປັນໃນບໍ່ໄດ້ມີບໍ່? ນ້ຳໃສ່ບໍ່ມີບໍ່? ນ້ຳເປັນຂວດເດ້ ເຮົາຊື້ມາຢູ່ນະ ເອົາຕົວນັ້ນກໍໄດ້. ເອີ ໄດ້ ມາຈັກຂວດໜຶ່ງກໍໄດ້. ພີ່ນ້ອງເນາະ ຖືວ່າເອົາແຕ່ເຊົ້າແຕ່ຊຽວເລີຍເນາະນີ້ເນາະ ຍົກແຕ່6 ໂມງພຸ້ນບໍ່ຈັກອັນນີ້ເນາະ. ຂຶ້ນໄປສອງແຖວແລ້ວນີ້ເນາະ ເຫຼືອຢູ່ແຖວດຽວເນາະ ພີ່ນ້ອງເນາະ ທັນຢູ່ພີ່ນ້ອງເອີຍ. ເອົ້າເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ຖືວ່າມື້ນີ້ກະ ເປັນມື້ດີມື້ງາມເນາະ ຍົກເສົາບ້ານເຮືອນຊານຂອງທາງນ້ອງນ້ຳເນາະ ຂຶ້ນກັບ ບ້ານສະກີເພນເນາະ ເມືອງເຊໂປນ ແຂວງສະຫວັນນະເຂດເຮົານີ້ແຫຼະພີ່ນ້ອງເນາະ. ຖືວ່າເປັນອີກເຂດໜຶ່ງທີ່ເຮົາຕິດຕາມມາ ໃຊ້ເວລາກໍນານເຕີບແລ້ວເນາະພີ່ນ້ອງເນາະ ທີ່ທີມງານແລ້ວກໍສຸມຊ່ອຍກັນເພື່ອບ້ານເຮືອນຊານນີ້ແຫຼະພີ່ນ້ອງເນາະ. ແລ້ວກໍມີທັງຜູ້ຫຼັກຜູ້ໃຫຍ່ຊ່ອຍກັນເນາະພີ່ນ້ອງເອີຍ ຫຼາຍທິດຫຼາຍທາງຈົນ ບ້ານເຮືອນຊານກັນນີ້ແຫຼະພີ່ນ້ອງເນາະ. ມື້ນີ້ກໍໄດ້ ຍົກຍໍເສົາເນາະ. ເອົາ ນັບຕັ້ງແຕ່ມື້ນີ້ກໍຖືວ່າຕິດຕາມເບິ່ງນຳກັນອີກຕໍ່ໄປພີ່ນ້ອງເນາະ. ຮູບຮ່າງບ້ານເຮືອນຊານຊິແຕກຕ່າງກັນຫຼືບໍ່ກັບຫຼັງທີ່ຜ່ານມາເນາະພີ່ນ້ອງ. ຫຼັງທີ່ຜ່ານມານີ້ກໍເຮົາກໍໄດ້ເຫັນແລ້ວປະສົບການ ວ່າຊິເປັນເຮືອນ ວ່າຊິເປັນກ່ຽວກັບທາງຊ່າງນຳເນາະ. ອັນນີ້ກໍອີກຊ່າງເນາະ ຊ່າງຊຸດນີ້ກໍຊ່າງບ້ານນ້ອງປູນາເນາະພີ່ນ້ອງເນາະ. ດຽວເບິ່ງນຳກັນວ່າຊິ ສ່ຳໃດເນາະພີ່ນ້ອງເນາະ ຕິດຕາມເບິ່ງນຳກັນ. ເນາະ ກໍໄດ້ຊົມບັນຍາກາດເບິ່ງນຳກັນເນາະພີ່ນ້ອງເອີຍ. ແນວກິນແນວຢູ່ແນວຢາກ ຈັກເພິ່ນເຮັດຫຍັງກັນແດ່ເນາະ. ພີ່ນ້ອງກໍຖືວ່າຫຼາຍ ປະມານ 30-40ພຸ້ນບໍ່ຈັກເນາະພີ່ນ້ອງເນາະ. ຊື້ແຕ່ນ້ຳນີ້ແຫຼະ ບໍ່ຊຽງກໍມາໃຫ້ເນາະ ຊື້ນ້ຳເສືອ ມີຢູ່ສອງແພັກເນາະ ແພັກໜຶ່ງກໍຖືວ່າຫຼາຍຂວດຢູ່ເນາະພີ່ນ້ອງເນາະ. ຊ່ອຍກັນຄົນລະນິດ ຄົນລະໜ້ອຍ ອັນນີ້ກໍພີ່ນ້ອງເນາະ. ແຕ່ແນວຢູ່ແນວກິນນີ້ບໍ່ຮູ້ວ່າທາງນ້ອງເພິ່ນຈັດແຈງແບບໃດເນາະພີ່ນ້ອງເນາະ. ໂອ້ ກໍຊິເບິ່ງນີ້ຄົງຊິໂອເຄດອກເຮືອນລາວນີ້ພີ່ນ້ອງເນາະ. ເພາະວ່າຊ່າງນີ້ເພິ່ນນຽນຢູ່ເດ້ພີ່ນ້ອງເນາະ. ຈັບໄມ້ຈັບຕອກຫອກດາເນາະ. ເອົາ ມີແຕ່ວ່າຝາກພໍ່ແມ່ພີ່ນ້ອງ FC ຕິດຕາມເບິ່ງນຳກັນ ຈົນແລ້ວຈົນທົ່ວພຸ້ນແຫຼະພີ່ນ້ອງເນາະ. ສີສັນບ້ານເຮືອນຊານວ່າຊິແຕກຕ່າງຫຼັງທີ່ຜ່ານມາ ຫຼືວ່າແບບໃດເນາະພີ່ນ້ອງເນາະ. ພຸ້ນແຫຼະເນາະ ເຂົ້າໄປເບິ່ງນຳກັນ ເພິ່ນກຳລັງເລີ່ມເຈາະ ສະຫວ່ານ ແລ້ວກໍເອົານັອດຊີ້ໃສ່ຢູ່ເນາະພີ່ນ້ອງເນາະ. ເອົາ ໄປພີ່ນ້ອງເອີຍ. ເອົາ ຫັ້ນແຫຼະພີ່ນ້ອງເອີຍເນາະ ເບິ່ງນຳກັນ. ເອົາແລ້ວອັນນີ້ພີ່ນ້ອງເອີຍເນາະ. ຂອບໃຈເດີລູກເດີ. ຢຽບນ້ຳພີ່ນ້ອງເອີຍ. ຢຽບຫຍັງວະ? ຢຽບກັບຫຼັກບໍ່ວະ? ກິນເຕັມຕີນເລີຍກິນນີ້. ໂອ້ ໄວເດ້ນີ້. ເອົາເນາະ ສະບາຍດີເດີ. ມາແຕ່ເຊົ້າເລີຍເນາະ ຊຸມເຈົ້າກໍເນາະ. ປະມານ7 ໂມງ 7 ໂມງ. ໂດຍ ນອນຢູ່ໃສນະ? ນອນຢູ່ແຖວໃກ້ໆນີ້ແຫຼະ. ໂອ້ ພໍແລ້ວຊະນີ້ເນາະ. ນອນຢູ່ບ້ານກໍໃກ້ໆ. ໂດຍ ເອົາເນາະ ເບິ່ງນຳກັນນີ້ແຫຼະ. ໂອ້ ຮຽບຮ້ອຍເລີຍ. ພີ່ນ້ອງເພິ່ນກໍເນາະ ຫຼາຍຄົນຢູ່ນີ້ເນາະ ຂຶ້ນເສົານີ້ເລີຍ ຊ່ອຍກັນ. ໃຊ້ນ້ອງນ້ຳເດ້ ໃຊ້ຢູ່ໃຊ້ ເອົ້າ ທັງບໍ່ຈັນ ບໍ່ໄຜພຸ້ນແຫຼະ. ສະບາຍດີ. ໄປຢຽບກັບຫຼັກບໍ່ຈັນນີ້ ເຕັມຕີນຂ້ອຍ ຊ່ວຍແລ້ວ. ໄປຫາໃສ່ໄມ້ເພິ່ນເດ້ຫັ້ນ ຫາໃສ່ແລ້ວພໍໄດ້ຈັບເນາະ ຫາໃສ່ໄມ້ ຊ່ວຍເບິດບ້ານເດ້ນີ້. ເອົາບໍ່ ເອົາຈັກບາດບໍ່ ແຕກໂຄບແລ້ວເຮືອນບໍ່ແລ້ວ ທັບຈັກ. ທັນຢູ່ ທັນຢູ່ ມາເກືອບບໍ່ທັນຂ້ອຍກະ ເຫຼືອເສົາສຸດທ້າຍເນາະ. ໂອ້ ເພິ່ນເອົາແຕ່ເຊົ້າເລີຍເນາະ ເອົາແຕ່ເຊົ້າດີເດ້. ເຊົ້າຢູ່ເຢັນເປັນສຸກເພິ່ນວ່າ. ເນາະ ມັນຮ້ອນ ມັນລົນ ຮ້ອນມັນລົນຢູ່ບໍ່ໄດ້ເພິ່ນວ່າ ມີກັນແບບນັ້ນ. ກັບບວກກັບວຽກງານຫັ້ນແຫຼະເນາະ ເຮັດແລ້ວແຕ່ເຊົ້າກໍໄປທາງອື່ນ ແລ້ວວຽກກໍໄປວຽກໄວ. ບໍ່ຄັກແຕ່ວ່າຂ້ອຍຖືກກັບຫຼັກນີ້ແຫຼະນີ້. ໂລດ ຖິ້ມໂລດ. ຫົວເນາະ ຫາກະຊື່ ໂຍນເຂົ້າກອງໄຟໂລດ ໄດ້ ຊັ້ນກິນ. ວາງກັບຫຼັກໄວ້ແຖວນີ້ບໍ່ເນາະ. ມານີ້ ຍ່າງໄປໃສອີກນະ. ຕາຍ ມາຖືກກັບຫຼັກຄົນດຽວນີ້. ໄປ ໄປ ໂອ້ຍ ຮະ ພໍດີແຫຼະພີ່ນ້ອງເນາະ ເອົາກິນມາຝາກ. ດຽວສຸດທ້າຍເນາະ ດຽວເບິ່ງ ໂອ້ ບໍ່ໄດ້ອັນ ເບິ່ງວິທີເພິ່ນມັດອັນນີ້ຊ້ຳນີ້ເນາະ. ໂອ້ ງາມເດ້ນີ້ພີ່ນ້ອງ ເຮືອນນັ້ນ ເທິມຢູ່ນີ້ເນາະ. ເບິ່ງກ່ອນບັດນີ້ເນາະ ເຮັດແນວຢູ່ແນວກິນຫຍັງນີ້. ໂອ້ ລະວັງເດີຕະປູນີ້ ເຕະຕະປູເດີ. ສະບາຍດີແມ່ຄົວ ແມ່ຄົວ. ເດີ ເບິ່ງເດີ. ໃຊ້ອັນ ໄປກິນຫຍັງນີ້ນ້ອງ ມີຫຍັງແດ່? ຕຳບັກຫຸ່ງ. ຊື້ເຫຼົ້າໄດ້ບໍ່? ຊື້ໃຫ້ໝູ່ກິນ. ເອົາ ຊິເປັນຫຍັງ ອ້າຍຈັດໂລດແລ້ວ ຄັນມີເງິນໃນກະເປົາ ໄດ້ ເປັນຫຍັງ ເຮັດໂລດ. ຟັງພໍ່ນ້ອງນ້ຳລາວຖາມ ແລ້ວພໍເປັນຮີດເປັນຄອງເນາະ. ໄດ້ຢູ່ດອກ ບໍ່ເປັນຫຍັງດອກ ກິນໂລດ. ຈັດໂລດ ໃນຢູ່ໃນກິນໃຫ້ໝູ່ຫັ້ນແຫຼະ. ຕຳບັກຫຸ່ງ. ຕຳບັກຫຸ່ງ ອັນຢ່າງອື່ນນຳເດີ ຊະເນາະ ມັນຍັງໃສ່. ອັນນີ້ໝູບໍ່ນີ້ນະ? ໝູພໍເປັນໂຕເລີຍເນາະ. ອັນນີ້ເພິ່ນເຮັດເປັນ ເຮັດຮີດບໍ່ ຫຼືວ່າເຮັດແບບໃດນີ້ນະ? ຮະ? ໝູເຮັດຮີດບໍ່? ເຮັດຮີດແລ້ວກໍເຮົາກິນນະບໍ່ ບັດນີ້ນະ? ເອົາເນາະ ກະກຽມພໍດີແລ້ວນີ້ ຍໍຂຶ້ນສຸດທ້າຍນີ້ແມ່ນແລ້ວເດ້ນີ້ເນາະ. ແລ້ວນີ້ກໍເຮັດຢູ່ເຮັດກິນແລ້ວກໍ ດຽວພໍດີແລ້ວ ຈັກໜ້ອຍບໍ່ເຊັງຊື້ນ້ຳມາຢູ່ສອງແພັກ ແພັກໃຫຍ່ ດຽວຈັກໜ້ອຍຈັ່ງໄປເອົາເນາະ. ເບິ່ງນຳກັນໂຕນີ້ກ່ອນ ເບິ່ງນີ້ແຫຼະ ຍໍນີ້ກ່ອນ ເອົາເບິ່ງເພິ່ນຍໍເຮືອນກ່ອນແປັບໜຶ່ງ. ລົງທາງຊ່າງ ເອົາເນາະ ສຸດທ້າຍ. ອໍ ເຫງົາ ໂອ້ ດຽວ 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 ຫຼຸດແລ້ວຮະ. ຢ່າຍົກປືນມາເດີ. ໂອ້ ຄ່ອຍເດີ ຄ່ອຍເດີ. ເນາະ ພີ່ນ້ອງ ໂຄດແດດ. ເອົາ ການໄຟຟ້າກໍມານຳມື້ນີ້ເນາະ. ໄໝ້ໝໍ້ແທ້ນະ. ໜຶ້ງເຂົ້າບໍ່ ໄໝ້ໝໍ້ບໍ່? ເບິ່ງພິກບໍ່? ເຮັດໄດ້ໂລດ. ຕອກ ຕອກ ຕອກເນາະ ຈັບຍຶດຂ້າງ ໄມ້ນີ້ ໄມ້ 10 ໄມ້ 10 ແຂງ 5 ເນາະ ເຫຼືອຢູ່ ຍັງຂາດຢູ່ 40 ໂຕພີ່ນ້ອງ ຍັງຂາດຢູ່ 40 ໂຕ. ກິນກາເຟແຕ່ເຊົ້າມາຈາກມື້ນີ້ເນາະ ສີສັນຕອກບໍ່ຄ່ອຍຖືກປານໃດ ຊ່າງເຮົາ ຕອກປະລະເຕີປະລະເຕີນ ຍັງບໍ່ໄດ້ກິນເຂົ້າ ກິນນ້ຳກາເຟເຂົ້າໄປກ່ອນນະ. ດຽວແລ້ວນີ້ເນາະ ມີແຕ່ໄວລຸ້ນອັນນີ້ເນາະ ພໍຈັ່ງວ່າຍົກໄວເນາະ ໄວລຸ້ນຊາວໜຸ່ມນີ້ໄວພີ່ນ້ອງເອີຍ. ເນາະ ເບິ່ງເດີ ແຕ່ມັນງັດມັນຫຍັງ. ແລ້ວນີ້ພີ່ນ້ອງເນາະ ເອົາເນາະ ດຽວຊິຍົກນຳເພິ່ນຢູ່ຈັກໜ້ອຍພີ່ນ້ອງເອີຍ ສຸດທ້າຍເລີຍເນາະ ດຽວຕຳບັກຫຸ່ງເນາະ. ແລ້ວນີ້ພີ່ນ້ອງເອີຍ ແລ້ວໃກ້ແລ້ວ. ເອົາຊະເນາະພີ່ນ້ອງເອີຍ ຍັງບໍ່ໄດ້ຍົກນຳເພິ່ນນະ ສະເບິ່ງນຳເພິ່ນຊື່ໆນີ້ແຫຼະນີ້ເນາະ. ເອົາ ຜູ້ທາງນັ້ນໄປກ່ອນເລີຍ ເອົາບາດດຽວເລີຍບໍ່ນະ. ໂອ້ຍ ໂອ້ ໂອ້ ຄືມັນຍັງ ມັນຄືຕີງເນື້ອມໆແນວນັ້ນຫັ້ນນະ ເປັນຕາຢ້ານແທ້ ຕໍ່ໆແນ່ເນາະ. ມັນຕີງຕໍ່ໆນັ້ນແຫຼະພີ່ນ້ອງ. ທາງໃດ ທາງນັ້ນຂຶ້ນກ່ອນບໍ່? ເອົາ ເຮັດ ໂອ້ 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 ທາງນັ້ນກະ ຍຳມາອີກເນາະ. ເອົາ ຮຽບຮ້ອຍແລ້ວນີ້ເນາະ. ເປັນຕາຊຽນແລ້ວບັດນີ້ພີ່ນ້ອງເອີຍ ມອບໜ້າທີ່ໃຫ້ທາງຊ່າງເພິ່ນແລ້ວບັດນີ້ເນາະ. ຕົບມື ຕົບມື. ໂອ້ ຂອບໃຈ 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 ຂອບໃຈ. ມາເອົານ້ຳໄປເຮົາບັດນີ້. ພໍດີແລ້ວ ຫິ້ວສອງຂ້າງເລີຍ ມີໃສ່ຊຸດນອນເລີຍເນາະ. ແລ້ວເດ້ນີ້ ຖ້າກິນເຂົ້າແລ້ວບັດນີ້ເນາະ. ເອົາ ເພິ່ນຍໍແຕ່ເຊົ້າດີເນາະ. ໂດຍ ເຄີຍຍໍແຕ່ເຊົ້າ. ບໍ່ ມັນບວກກັບເຂົາເຈົ້າກໍພາໄປໄຮ່ໄປນານີ້ເນາະ ໄປຫາຢູ່ຫາກິນແດ່. ນ້ຳມີຢູ່ສອງແພັກເນາະ ວ່າຊິເອົາແພັກຈິ້ວມັນບໍ່ມີ ເຫັນບໍ່? ພໍໄດ້ຊ່ອຍກັນຫັ້ນແຫຼະ. ເອົາຫັ້ນແຫຼະ. ໄປເນາະ ຄົນລະກວດຄົນລະໃດແຫຼະພີ່ນ້ອງ ເພາະວ່າທີມງານກໍຊິຊື້ມາເພີ່ມຢູ່ດອກເນາະ ຊ່ອຍກັນ. ນ້ຳເຊື້ອ ແພັກໜຶ່ງປະມານ 30 ປາຍ ບໍ່ຈັກເທົ່າໃດ. ເນາະ ເອົາ ນ້ຳມາໄດ້ເນາະ ໄວ້ຫັ້ນແຫຼະ ດຽວເພິ່ນພາກັນມາຫຍິບເອົາໂລດດອກ. ໂອ້ ກາແຟນີ້ເນາະ ກາແຟ. ໂດຍ ໂດຍ ໄປ ບັດນີ້ໄປເຮັດແນວຢູ່ແນວກິນໂລດນ້ອງເອີຍ ພຸ້ນລະ ໄປເບິ່ງນຳກັນ ດຽວໃຫ້ຊ່າງ ໃຫ້ພີ່ນ້ອງເພິ່ນມາຈັບເອົາໂລດ. ໂອ້ ຍັງຊະນີ້ ອັນນີ້ ອັນນີ້ເຮັດຮີດມັນບໍ່ນີ້ນະອ້າຍ? ແມ່ນໆ ເຮັດຮີດຈ້ຳ ເຮັດຮີດຈ້ຳເນາະ ເປັນໂຕເລີຍພີ່ນ້ອງເນາະ ຄືເຮືອນນ້ອງປູນາກໍແບບດຽວກັນ. ໂຕດີດອກອັນນີ້ເນາະ. ໃສ່ເປັນນ້ຳເປັນໃນບໍ່ໄດ້ມີບໍ່? ນ້ຳໃສ່ບໍ່ມີບໍ່? ນ້ຳເປັນຂວດເດ້ ເຮົາຊື້ມາຢູ່ນະ ເອົາໂຕນັ້ນກໍໄດ້. ໄດ້ ມາຈັກຂວດໜຶ່ງກໍໄດ້. ນີ້ໃສ່ແບບຮີດເນາະ ອັນນີ້ເປັນໂຕເລີຍເນາະ. ປ້າ ໝູນ້ອຍເດ້ເນາະ. ເຈົ້າເດີ ນີ້ແຫຼະເນາະ ນ້ຳນີ້ແຫຼະ ໄປແຊງກໍສົມທົບໃຫ້ເພິ່ນພີ່ນ້ອງເນາະ ພໍໄດ້ຢູ່ໄດ້ກິນນຳກັນນີ້ແຫຼະ. ຮຽບຮ້ອຍແລ້ວບັດນີ້ເນາະ ເພິ່ນກຳລັງແຕ່ງຮີດແຕ່ງຫຍັງຢູ່ພີ່ນ້ອງເນາະ ກັບເຂົ້າກັບນ້ຳກະທາງເຂົາເຈົ້າຕຳບັກຫຸ່ງວ່າຊັ້ນເນາະ. ເບິ່ງມຸມໄກຈັກບາດກ່ອນ. ໂອ້ ຕຶມໆຢູ່ນີ້ເນາະ. ເຮືອນລາວບໍ່ສູງ ງາມເດ້ພີ່ນ້ອງເອີຍເນາະ. ເຮືອນລາວບໍ່ສູງ ມັນໂດດງາມແລ້ວ. ຄວາມສູງນີ້ຊິຢູ່ 2 ແມັດ 2 ແມັດພີ່ນ້ອງເນາະ ໄດ້ຢູ່ 2 ແມັດ 2 ແມັດ. ແຕ່ງຮີດກ່ອນນີ້ເນາະ. ເບິ່ງແມ່ຄົວກ່ອນ. ໃສ່ຕຳບັກຫຸ່ງນະແລ້ວບໍ່? ໂອ້ຍ ເອົາລົງມາ. ປາເນາະ. ເຂົາເຮັດລາບ ປາມັນບໍ່ເນາະ? ກ້ອຍບໍ່? ໃຜຊິເຮັດອັນນີ້ນະ? ເຂົາເຮັດລາບ. ເອົາລາບຊະບໍ່? ເອົາ ໂອເຄ ຕາມນັ້ນລະພີ່ນ້ອງ ໃຫ້ເພິ່ນຢູ່ເຮັດຢູ່ເຮັດກິນ ດຽວຈັ່ງມາເບິ່ງກັນໃໝ່ເນາະ. ຊົມບັນຍາກາດຍົກເສົາບ້ານເຮືອນຊານທັນຢູ່ແຖວໜຶ່ງເນາະ ເພິ່ນເອົາແຕ່ເຊົ້າແຕ່ຊຽວເລີຍເນາະພີ່ນ້ອງເນາະ. ໄປເນາະ ຄລິບນີ້ລາພີ່ລານ້ອງໄປກ່ອນ ດຽວຈັ່ງມາຕໍ່ມາເບິ່ງນຳກັນອີກຊ່ວງ ຕໍ່ຄືຕໍ່ຄາງຕໍ່ໄມ້ນີ້ແຫຼະພີ່ນ້ອງເນາະ. ດຽວພົບພໍ້ກັນໃນຄລິບໜ້າເນາະ ຄລິບນີ້ລາໄປກ່ອນເດີພີ່ນ້ອງເດີເນາະ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ.